ສະບາຍດີທຸກໆຄົນເນາະ, ມື້ນີ້ຊິມາສອນວິທີການສະໝັກທະວິດເຕີ ຫຼືວ່າ X ນັ້ນເອງ. ດຽວກ່ອນອື່ນໝົດເຮົາກະເຂົ້າໄປທີ່ Play Store ເຮົາເລີຍເນາະ, ເຂົ້າໄປທີ່ Play Store ຫຼື App Store ເຮົາເລີຍ. ແລ້ວຄົ້ນຄຳວ່າ X ເນາະ. ຫຼັງຈາກນັ້ນມັນຈະຂຶ້ນມາ X ແບບນີ້ເຮົາກໍຄົ້ນຫາໄດ້ເລີຍ ແລ້ວມັນຈະຂຶ້ນມາແບບນີ້. ແລ້ວເຮົາກໍທຳການດາວໂຫຼດ, ຫຼັງຈາກດາວໂຫຼດແລ້ວ ເຮົາກໍເປີດ. ຂັ້ນຕອນນີ້ເນາະ ແນະນຳໃຫ້ເປັນການສະໝັກບັນຊີດ້ວຍ Google ຂອງເຮົາ ຫຼືວ່າສະໝັກດ້ວຍອີເມວຂອງເຮົານັ້ນເອງເນາະ. ຖ້າວ່າຜູ້ໃດບໍ່ຮູ້ສະໝັກອີເມວເນາະ ກໍສາມາດໄປເບິ່ງຄລິບເກົ່າໆໄດ້ເລີຍ. ເຂົາບອກວ່າບໍ່ສາມາດລົງທະບຽນດ້ວຍໝາຍເລກໂທລະສັບໄດ້, ໃຫ້ປ່ຽນເປັນອີເມວເນາະ, ເຮົາກໍໃສ່ອີເມວໄປເລີຍ. ສົມມຸດຜູ້ໃດມີອີເມວຕົວໃດກໍໃສ່ໄປເນາະ, ແລ້ວກໍແອັດອັນໃນອີເມວໄປກໍໃຫ້ຄົບເລີຍ. ໂດຍອີເມວເນາະ, ສົມມຸດໂດຍອີເມວເດີ ແອັດອັນໃດກໍວ່າໄປເນາະ .com ແບບນີ້ເນາະ, ແລ້ວກໍຖັດໄປໄດ້ເລີຍ. ສຳລັບອີເມວເນາະ. ເຮົາໃສ່ອີເມວເດີ, ເມື່ອກີ້ມັນໃສ່ຕົວນັ້ນບໍ່ໄດ້, ປ່ຽນອີເມວ. ເອົາແບບນີ້ເນາະ, ແລ້ວກະ @.com. ອີເມວເຮົາຕ້ອງມີເມວກ່ອນໄດ໋ເນາະ. ສຳລັບໃຜທີ່ບໍ່ຮູ້ຕັ້ງເມວ ສາມາດເຂົ້າໄປເບິ່ງຊ່ອງໄດ້ເລີຍ, ຊ່ອງເຮັດການຕັ້ງອີເມວໄວ້ລະ. ຈາກນັ້ນເຮົາກໍຖັດໄປໄດ້ເລີຍ. ຫຼັງຈາກນັ້ນມັນຈະຂຶ້ນມາໜ້ານີ້ເນາະ, ແລ້ວໃຫ້ຮັບຄວາມຖືກຕ້ອງອີກຄັ້ງ ເພາະວ່າເມື່ອກີ້ເຮົາເຮັດບໍ່ໄດ້ເນາະ, ຫຼືວ່າອີເມວ ເບີໂທເຮົາບໍ່ສາມາດສະໝັກໄດ້, ແຕ່ວ່າເຮົາຈະປ່ຽນເບີໂທກາຍເປັນອີເມວແທນ. ເຮົາກໍຟັງສຽງອີກຄັ້ງ. ເຂົາບອກວ່າສຽງອັນໃດຄືສຽງຂອງເຜິ້ງເນາະ. ຕົວເລືອກທີໜຶ່ງ. ເຮົາສາມາດຄລິກບ່ອນຈຳນວນນີ້, ຈຳນວນສຽງທີ່ຖືກຕ້ອງນີ້ ບ່ອນນີ້, ແລ້ວເຮົາກໍສາມາດໃສ່ ຕົວເລືອກທີສອງ ໃສ່ສຽງທີ່ເຮົາຕ້ອງການ, ຄືສຽງເຜິ້ງທີ່ເຮົາຕ້ອງການເນາະ. ອັນນີ້ຍັງບໍ່ແມ່ນສຽງເຜິ້ງ. ຕົວເລືອກທີສາມ. ໂອເຄ ນີ້ສຽງເຜິ້ງ. ແລ້ວກໍເສັດສິ້ນ. ຫຼັງຈາກນັ້ນໃຫ້ຟັງສຽງເຜິ້ງອີກຄັ້ງ. ຟັງອີກຄັ້ງ, ມັນຈະໃຫ້ເຮົາຟັງສາມເທື່ອ. ຕົວເລືອກທີໜຶ່ງ. ອັນນີ້ກໍໜ້າຈະບໍ່ແມ່ນສຽງເຜິ້ງເນາະ. ຕົວເລືອກທີສອງ. ອັນນີ້ກໍບໍ່ແມ່ນ. ຕົວເລືອກທີສາມ. ໂອເຄ ອັນນີ້ສຽງເຜິ້ງເນາະ. ເສັດສິ້ນ. ແລ້ວຟັງອີກຄັ້ງໜຶ່ງ, ມັນຄືສຽງເຜິ້ງຫັ້ນແຫຼະ, ແຕ່ວ່າຕ້ອງຟັງໃຫ້ຄົບສາມເທື່ອ. ບໍ່ແມ່ນສຽງເຜິ້ງ, ອັນນີ້ສຽງນົກ. ຕົວເລືອກທີສອງ. ອັນນີ້ກໍບໍ່ແມ່ນເນາະ, ໜ້າຈະຕົວທີສາມ. ຕົວເລືອກທີສາມ. ໂອເຄ ສຽງເຜິ້ງຖືກຕ້ອງ. ຫຼັງຈາກນັ້ນເສັດສິ້ນໄດ້ເລີຍ. ເຂົາບອກວ່າເຮົາຈະສົ່ງລະຫັດໄປເນາະ, ລະຫັດນີ້ຈະສົ່ງໄປອີເມວທີ່ເຮົາຕັ້ງຢູ່ນີ້ເນາະ, ອີເມວທີ່ເຮົາຕັ້ງ ແລ້ວອີເມວທາງເທິງນີ້ເຫັນບໍ່, ປ້ອນລະຫັດຫຼັງເພື່ອຢືນຢັນເຂົ້າສູ່ອີເມວຕົວນີ້ເນາະ. ຫຼັງຈາກໄດ້ລະຫັດມາແລ້ວ ເຮົາກໍກອກໃສ່ເລີຍ. ອັນນີ້ແມ່ນລະຫັດທີ່ເຂົາເຈົ້າສົ່ງມາທາງອີເມວເນາະ, ເບີໂທຂອງຄົນລາວໜ້າຈະຮັບ SMS ບໍ່ໄດ້ ແລ້ວກໍເລີຍມາປ່ຽນເປັນອີເມວແທນເນາະ. ຈາກນັ້ນເຮົາກໍຖັດໄປໄດ້ເລີຍ. ໂອເຄເນາະ, ໃສ່ລະຫັດຜ່ານທີ່ເຮົາຕ້ອງການຕັ້ງຂອງ X ເຮົາ ຫຼືວ່າ Twitter ຂອງເຮົານັ້ນເອງເນາະ. ມາຫາໃສ່ລະຫັດເລີຍ. ລະຫັດໃດເຮົາຕ້ອງຈື່ເນາະ, ລະຫັດຕົວນີ້ເນາະ ຫຼືວ່າ copy ມາແຮ່ງດີ. ສົມມຸດວ່າເນາະ ແບບນີ້ເນາະ, ໃຫ້ທຸກຄົນເຫັນນຳ. DD 2 3 4 5 6. ໂອເຄເນາະ, ຖ້າຂຶ້ນຕິກຂຽວແບບນີ້ສະແດງວ່າໄດ້ລະ, ເຮົາກໍສາມາດໃສ່ລະຫັດຕົວນີ້ໄດ້ເລີຍ. ຫຼັງຈາກນັ້ນເຮົາກໍສະໝັກໄດ້ເລີຍເນາະ. ຫຼັງຈາກສະໝັກແລ້ວ ມັນຈະຂຶ້ນໃຫ້ເຮົາໃສ່ຮູບໂປຣໄຟລ໌ຕອນນີ້ເນາະ, ຫຼືວ່າເຮົາຈະໃສ່ກັນກໍໄດ້ ຫຼືວ່າເຮົາຂ້າມໄປກ່ອນກໍໄດ້ເນາະ, ບໍ່ເປັນຫຍັງ, ເຮົາຈະຂ້າມໄປກ່ອນ. ເຂົາຖາມວ່າເນາະ ຊື່ຜູ້ໃຊ້ທີ່ເຮົາຈະເອີ້ນເນາະ, ຊື່ຜູ້ນີ້ເນາະ, ເຮົາຈະໃຊ້ຊື່ຕົວນີ້ບໍ່ ຫຼືວ່າເຮົາຈະປ່ຽນ? ຕົວນີ້ມັນຈະເປັນຊື່ຍາວໆທີ່ເຮົາກົດແອັດ, ເຂົາຈະຄົ້ນຫາເຮົາ ແລ້ວຈະເຫັນແບບນີ້ເນາະ, ເປັນແອັດ ເປັນອັນໃດຂຶ້ນມາແບບນີ້ເນາະ. ເຮົາຢາກໃສ່ເນາະ ເຮົາກໍສາມາດໃສ່ໄດ້. ໂອ ໂອເຄເນາະ ຫຼັງຈາກຂຶ້ນຕິກຂຽວແບບນີ້ເນາະ ເວລາຄົນຊອກຫາເຮົາ ເຂົາຈະຂຽນແອັດທາງໜ້າ ແລ້ວຂຽນແບບນີ້ ແລ້ວຈະເຫັນຊື່ເຮົາຂຶ້ນມາທັນທີເລີຍ. ຈາກນັ້ນຖັດໄປ ແລ້ວເຂົາວ່າອະນຸຍາດໃຫ້ X ແຈ້ງເຕືອນບໍ່? ຄັນເຮົາອະນຸຍາດກໍອະນຸຍາດເນາະ ຖ້າບໍ່ອະນຸຍາດກໍໄມ່ອະນຸຍາດເນາະ. ໂອເຄເນາະ ຫຼັງຈາກນັ້ນດຳເນີນການຕໍ່. ອະນຸຍາດໃຫ້ X ເຂົ້າເຖິງລາຍຊື່ບໍ່? ເຮົາບໍ່ອະນຸຍາດ ເຮົາກໍບໍ່ອະນຸຍາດ. ຖືວ່າເຮົາຕ້ອງການອະນຸຍາດກໍສາມາດເຮັດໄດ້ເນາະ. ເຂົາວ່າດູເໝືອນວ່າຄຸນໄດ້ປິດການອະນຸຍາດຈຳເປັນສຳລັບການຄຸນສົມບັດນີ້ເນາະ. ບໍ່ເປັນອັນໃດເນາະ. ເຮົາກໍໄມ່ໃຊ່ຕອນນີ້ ຄລິກໄປ. ຫຼັງຈາກນັ້ນມັນກໍຈະມີຄົນໃຫ້ເຮົາຕິດຕາມເນາະ. ເຮົາຕ້ອງຕິດຕາມຢ່າງໜ້ອຍແມ່ນໜຶ່ງຄົນ. ຕິດຕາມຢ່າງໜ້ອຍໜຶ່ງຄົນເນາະ. ເຮົາຊອກຕິດຕາມຜູ້ໃດກໍໄດ້ ຢ່າງໜ້ອຍໜຶ່ງຄົນເດີ ໃຫ້ຕິດຕາມ. ສົມມຸດຕິດຕາມ GMMTV ນີ້ເນາະ GMM Thailand GMMTV ຖັດໄປ. ເຂົາບອກວ່າ ຫຼັງຈາກນັ້ນມັນກໍຈະຂຶ້ນມານີ້ເນາະ. ໄມ່ລະ ຂອບຄຸນເນາະ. ໂອ້ ອັນນີ້ແມ່ນ GMMTV ເນາະ ມັນຈະຂຶ້ນມາແບບນີ້ເລີຍ. ອ້າວ ຫຼັງຈາກນັ້ນການສະໝັກ X ຫຼືວ່າ Twitter ຂອງເຮົາກໍຖືວ່າເສັດສິ້ນເນາະ. ສາມາດເຮົາມາເບິ່ງໂປຣໄຟລ໌ ແລ້ວເຮົາສາມາດປ່ຽນໂປຣໄຟລ໌ໄດ້ຢູ່ຊ້າຍມືສຸດເລີຍເນາະ ຮູບຄົນນີ້ແບບນີ້. ເຮົາສາມາດປ່ຽນໂປຣໄຟລ໌ ປ່ຽນອັນໃດໄດ້ເລີຍເນາະ. ສຳລັບການສະໝັກ Twitter ຫຼືວ່າ X ກໍຖືວ່າຈົບພຽງເທົ່ານີ້. ຂອບໃຈທຸກໆຄົນທີ່ຕິດຕາມຮັບຊົມເນາະ. ຫວັງວ່າທຸກຄົນຈະເອົາໄປເຮັດໄດ້ຄືກັນເນາະ. ສຳລັບຄລິບນີ້ຕ້ອງຂໍກ່າວຄຳວ່າສະບາຍດີ.